ກຽມເປີດຄລີນິກລຽນຈັງ ໃຫ້ລາວກາຍເປັນສູນການແພດດ້ານຄວາມງາມໃນອາຊີຕາເວັນອອກສຽງໃຕ້. ສະໜັບສະໜູນຂ່າວໂດຍ ເປັບຊີ. ບໍລິສັດອາທຽມຈຳກັດ, ບໍລິສັດໃນເຄືອຂອງກຸ່ມລຽນຈັງ, ຮ່ວມລົງນາມກັບບໍລິສັດໄພຣຈຳກັດ, ບໍລິສັດໃນເຄືອກຸ່ມໂຄລາວ, ກຽມພ້ອມເປີດຄລີນິກດ້ານຄວາມງາມໃນ ສປປ ລາວ. ພິທີເຊັນສັນຍາບົດບັນທຶກຄວາມເຂົ້າໃຈ ຫຼື MOU ໄດ້ຈັດຂຶ້ນໃນວັນທີ 3 ເມສາ 2026 ທີ່ສຳນັກງານໃຫຍ່ກຸ່ມບໍລິສັດໂຄລາວ ນະຄອນຫຼວງວຽງຈັນ, ພາຍໃຕ້ການເຂົ້າຮ່ວມຂອງກຸ່ມບໍລິສັດໂຄລາວ, ໂດຍມີທ່ານ ໂອ ເຊຢອງ ປະທານໃຫຍ່ກຸ່ມບໍລິສັດໂຄລາວ, ທ່ານປະລິນຍາເອກ ຄຳຂັນ ນະພາວົງ ຮອງປະທານໃຫຍ່ກຸ່ມບໍລິສັດໂຄລາວ, ທ່ານນາງ ຖາວອນ ວົງສົມບັດ ປະທານກຸ່ມບໍລິສັດໂຄລາວ, ທ່ານ ດຣ ພິສິດ ພຸດສະຫວັດ ຫົວໜ້າຜູ້ບໍລິຫານບໍລິສັດໄພຣຈຳກັດ ແລະ ຝ່າຍກຸ່ມບໍລິສັດລຽນຈັງ, ມີທ່ານ ຢອງ ອູຈາງ ປະທານຜູ້ບໍລິຫານສູງສຸດຂອງຄລີນິກລຽນຈັງ ພ້ອມດ້ວຍຄະນະບໍລິຫານ ແລະ ພະນັກງານທັງສອງຝ່າຍເຂົ້າຮ່ວມ. ການເຊັນສັນຍາຄັ້ງນີ້ ພາຍໃຕ້ຄວາມມຸ່ງໝັ້ນໃນການສ້າງສູນຄວາມງາມທີ່ໄດ້ມາດຕະຖານໃນລາວ, ດັ່ງທ່ານຜູ້ບໍລິຫານບໍລິສັດອາທຽມໄດ້ກ່າວວ່າ, ລຽນຈັງແມ່ນແບຣນຄວາມງາມທາງການແພດຄົບວົງຈອນຊັ້ນນຳຂອງ ສ ເກົາຫຼີ ທີ່ມີປະສົບການຫຼາຍກວ່າ 20 ປີ, ໂດຍມີສະຖິຕິຄວາມປອດໄພ 100 ສ່ວນຮ້ອຍ, ບໍ່ເຄີຍມີອຸບັດເຫດທາງການແພດ. ຊື່ລຽນຈັງໝາຍເຖິງການເຊື່ອມໂຍງທີ່ມີຄວາມໝາຍ, ເຊິ່ງສະທ້ອນເຖິງປັດຊະຍາຂອງພວກເຮົາໃນການດູແລຄົນເຈັບດັ່ງເພື່ອນມິດຕະຫຼອດຊີວິດ. ພວກເຮົາເລືອກຮ່ວມມືກັບກຸ່ມບໍລິສັດໂຄລາວ ຍ້ອນເຄືອຂ່າຍທຸລະກິດ ແລະ ພື້ນຖານໂຄງລ່າງທີ່ເຂັ້ມແຂງໃນລາວ, ການປະສົມປະສານລະບົບການແພດຂອງພວກເຮົາເຂົ້າກັບຄວາມຊ່ຽວຊານໃນທ້ອງຖິ່ນຂອງທ່ານ ຈະສ້າງມູນຄ່າອັນມະຫາສານ. ເປົ້າໝາຍຮ່ວມກັນຂອງພວກເຮົາແມ່ນ ການເປີດຄລີນິກລຽນຈັງທີ່ນະຄອນຫຼວງວຽງຈັນ ພາຍໃນປີ 2026 ນີ້, ເຊິ່ງບໍ່ແມ່ນພຽງແຕ່ການເປີດຄລີນິກ, ແຕ່ແມ່ນການເຮັດໃຫ້ປະເທດລາວກາຍເປັນສູນກາງໃໝ່ຂອງການແພດຄວາມງາມ K-Beauty ໃນອາຊີຕາເວັນອອກສຽງໃຕ້. ອາທຽມຈະນຳເອົາຄວາມຮູ້, ລະບົບການຈັດການ ແລະ ການຝຶກອົບຮົມທັງໝົດຂອງພວກເຮົາມາສູ່ ສປປ ລາວ ເພື່ອຮັບປະກັນມາດຕະຖານການບໍລິການລະດັບໂລກ. ເຖິງແມ່ນວ່າອາດຈະມີສິ່ງທ້າທາຍໃນຕໍ່ໜ້າ, ແຕ່ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມໄວ້ເນື້ອເຊື່ອໃຈ ແລະ ການເຄົາລົບເຊິ່ງກັນແລະກັນ, ພວກເຮົາຈະສາມາດກ້າວຜ່ານໄປໄດ້. ຂໍໃຫ້ພວກເຮົາກ້າວໄປຂ້າງໜ້າຮ່ວມກັນ ເພື່ອອະນາຄົດທີ່ສົດໃສຂອງປະເທດລາວ ແລະ ຂອງທັງສອງບໍລິສັດ, ປະທານຜູ້ບໍລິຫານສູງສຸດຂອງຄລີນິກລຽນຈັງກ່າວ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.